ຄືເກີບເດີມເພິ່ນເດ້ນີ້ເນາະ. ອໍ ຈະໃສ່ສົມບຸກສົມບັນເລີຍພີ່ນ້ອງ ໃສ່ອີ່ຫຼີອໍເດ້ນີ້ເດ້ ໃສ່ຈົນຄຸ້ມຄ່າ. ຫຍັບມາພີ້ແດ່ນ້ອງເຕ້ຍ ຫຍັບມາພີ້ນະ ແດດມັນຈັ່ງສ່ອງ. ຫຍັບມາພີ້ລະ ຫຍັບມາພີ້ໄດ້ລະ ມຸມມັນຈັ່ງບໍ່ອັບ ມັນຈັ່ງ. ສຳບາຍດີພີ່ນ້ອງ ສຳບາຍດີ FC ທຸກໆທ່ານເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບອດຈອຍເຊໂປນ ຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພົບພໍ້ກັນມື້ນີ້ ມາທາງບ້ານນ້ອງຕຽງນ້ອງນະ ຄືເກົ່າເດ້ພີ່ນ້ອງ ນ້ອງຕຽງນ້ອງປ່ຽນເນາະ. EP ນີ້ກະເຮົາຊື້ເກີບມາໃຫ້ເຂົາເຈົ້າພີ່ນ້ອງ ກໍບໍ່ມີຫຍັງຫຼາຍ ຂອງຝາກເລັກນ້ອຍເນາະ ລອງເທົ້າຄົນລະຄູ່ ເພາະວ່າມື້ກ່ອນໄດ້ເວົ້າກັບເພິ່ນວ່າ ຊິຊື້ລອງເທົ້າໃຫ້ ນ້ອງໆເພິ່ນບໍ່ມີລອງເທົ້າໃສ່ນະ ບໍ່ມີເກີບໃສ່ນະພີ່ນ້ອງ ເລີຍຊື້ມາໃຫ້ເພິ່ນ. ໂອເຄ ເຂົ້າໄປຫານ້ອງເພິ່ນເລີຍເດີ. ພີ່ແນມກ້ອງພີ້ ຍິ້ມ ໄປຂຶງຕາໃສ່ຜູ້ໃດອີກບາດນີ້? ສະບາຍດີ FC ແດ່. ສະບາຍດີ. ພົບກັບນ້ອງຕຽງພີ່ນ້ອງ ສາວສວຍໄວໃສ. ມື້ນີ້ມາໃນລຸກຊົງຢີນພຸ້ນເດ້ພີ່ນ້ອງ ພໍດີເຂົ້າກັບເກີບເລີຍເນາະ. ງາມໆໆ ໄປເສຍຫຍ້າໄຮ່ມາເລີຍເນາະມື້ນີ້ເນາະ. ແລ້ວ ພັກແລ້ວ ພັກຕອນທ່ຽງແລ້ວພີ່ນ້ອງ ພັກໄວເນາະ. ໄປເສຍຕອນເຊົ້າ ຕອນທ່ຽງລະມາ ຕອນແລງບໍ່ໄດ້ໄປອີກເນາະ. ໂດຍ. ວ່າຊິພາໄປຫານ້ອງໃຈເດ້ພີ່ນ້ອງ ແຕ່ວ່ານ້ອງໃຈພັດ ລາວບໍ່ຢູ່ເຮືອນອີກ ລາວກະໄປເສຍຫຍ້າຄືກັນ. ມື້ໜ້າອີກ ມື້ໜ້າອີກ. ມື້ນີ້ຢູ່ນີ້ກ່ອນ ມື້ນີ້ຕອນແລງໆຈັ່ງອອກໄປຖ່າຍຮູບ ອາກາດເຢັນໆ ປະມານ 4-5 ໂມງ. ດຽວໄປເອົາຈັກຊັອດຈັກໃດພີ່ນ້ອງ. ມື້ນີ້ແຕ່ງໂຕສວຍແລ້ວ ຍັງນ້ອງປ່ຽນ ຈັກຢູ່ໃສ ນ້ອງປ່ຽນຍັງບໍ່ມາຢູ່. ລາວເມືອປ່ຽນເຄື່ອງບໍ່? ດຽວຈະຂຶ້ນໄປເຮືອນລາວເນາະ ຈັກໜ່ອຍເນາະ. ນັດກັນຄະແນໄດ້ພີ່ນ້ອງ ມື້ນີ້ບ່າວຈ້ອຍກໍເອົາລົດເຂົ້າໄປສົ່ງຕີນເສົາບ້ານ ຕີນເສົາເຮືອນໃຫ້ກັບນ້ອງຄອງ ໄປສົ່ງ ແລ້ວກໍເອົາລົດກັບມາພີ້ເລີຍ ເພາະວ່າເອົາລົດໃຫຍ່ມາແລ້ວ ຢາກພານ້ອງເພິ່ນໄປເລີຍພີ່ນ້ອງ. ຄັນໄດ້ແທ້ຢາກພາໄປຖ່າຍຮູບຢູ່ບ້ານຕານາງພຸ້ນແຫຼະ ມັນງາມ ວິວມັນສວຍ. ຫຍັບມາພີ້ນະຫຼະ ເອີ ແດດຖືກນະ. ເກີບເດີມເພິ່ນເດ້ນີ້ເນາະ. ອໍ ຈະໃສ່ສົມບຸກສົມບັນເລີຍພີ່ນ້ອງ ໃສ່ອີ່ຫຼີອໍເດ້ນີ້ເດ້ ໃສ່ຈົນຄຸ້ມຄ່າ. ຫຍັບມາພີ້ແດ່ນ້ອງເຕ້ຍ ຫຍັບມາພີ້ນະ ແດດມັນຈັ່ງສ່ອງ. ຫຍັບມາພີ້ລະ ຫຍັບມາພີ້ໄດ້ລະ ມຸມມັນຈັ່ງບໍ່ອັບ ມັນຈັ່ງງາມ. ເວົ້າໜ້ອຍອີ່ຫຼີດຽວນີ້ນະ ເວົ້າຫຼາຍໆແດ່ເດີ. ກິນເຂົ້າແລ້ວບໍ່? ກິນ. ກິນແລ້ວ. ໄດ້ຫຍັງກິນ? ກິນໝາກເຂືອ. ໝາກເຂືອ ກິນໝາກເຂືອໝາກແຂ້ງ ກິນອາຫານບ້ານໆພຸ້ນເນາະ. ແຊບບໍ່ກິນໝາກເຂືອ? ແຊບ. ໝາກເຂືອກັບຊີ້ນອັນໃດແຊບ? ຮະ? ບໍ່ ຄັນໝາກເຂືອກັບຊີ້ນນີ້ໂຕໃດແຊບ? ມັກກິນໂຕໃດ? ເວົ້າໜ້ອຍຕອບບໍ່ເປັນພີ່ນ້ອງເອີຍ. ພີ່ແນມມາທາງກ້ອງ ພີ່ແນມມາເລີຍ ເອີ ແນມທາງອື່ນເດ້. ດຽວເອົາໝູ່ມາເຂົ້ານຳ ດຽວຈັ່ງບໍ່ອາຍ. ຂຶ້ນໄປຫານາງປ່ຽນບໍ່ເນາະ? ມາແລ້ວບໍ່ນາງປ່ຽນ? ເອີ ມາແລ້ວ. ພີ່ແນມພີ້ລະ. ເອີ ມາ ມາ ມາ. ມັນມີແຕ່ໝ່ອງນີ້ບໍ່ ສະຖານທີ່ເຮົານັ່ງ? ຫຍັບເຂົ້າ ຫຍັບເອົາກັນແດ່. ເອີ ສວຍ. ນ້ອງປ່ຽນ ສະບາຍດີ FC ແດ່. ສະບາຍດີ FC. ເອີ ເອີ ສອງສາວພີ່ນ້ອງ ຫຍັບເຂົ້າມາ ຫຍັບໃກ້ໆກັນ. ເອີ ສອງສາວຂີ້ອາຍພີ່ນ້ອງ ສອງສາວໃນຊົນນະບົດ. ນ້ອງປຽນມາແຕ່ເສຍຫຍ້າ ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ໄດ້ຫຍັງກິນ? ກິນເຂົ້າກັບຫຍັງ? ສວຍ ຄົນລະມຸມຄົນລະແບບພີ່ນ້ອງ ຄູ່ຫູມະຫາປະໄລນີ້ເດ້ ນ້ອງຕຽງກັບນ້ອງປຽນ. ມື້ນີ້ແຕ່ງຕົວສວຍມື້ນີ້. ເອົາເກີບມາໃຫ້ກ່ອນ 38 ແມ່ນບໍ່? ຖືກເນາະ. ເບິ່ງ ໃສ່ເລີຍ ຄູ່ມັນ. ເອົາ ນ້ອງຕຽງ ນີ້ນ້ອງປຽນ ລອງສົບເບິ່ງ ລອງສົບເບິ່ງ. ຄືກັນນີ້ແຫຼະເນາະ ເກີບກະແມ່ບ້ານເຮົາເລືອກ. ລອງສົບເບິ່ງ ເຊັດ ພໍດີເນາະ. ພໍດີບໍ່? ພໍດີບໍ່? ໄດ້ເກີບໃສ່ລະ ສະບາຍລະ ເອົາໄວ້ໃສ່ ເອົາໄວ້ໃສ່ດິນ. ຖືກໃຈຢູ່ບໍ່? ເຫັນໄວລຸ້ນເຂົາມັກໃສ່ເກີບແບບນີ້ແຫຼະ ມັນສະບາຍລົງນ້ຳລົງໃນ ມັນທົນນະ ບໍ່ຂາດງ່າຍ. ຖືກໃຈເນາະ. ເອົາ ດຽວງົບ ໄດ້ງົບອີກມື້ໜ້າຊິຊື້ເສື້ອໃຫ້ອີກ ແຕ່ວ່າໄດ້ງົບກ່ອນ ເງິນເດືອນອ້າຍແຮງນ້ອຍ. ເງິນເດືອນຫຼາຍໆກ່ອນ ຍອດວິວພຸ່ງໆກ່ອນ. ເອົາໄປຊະ ວ່າເກົາຫຍອກໆແຍກໆ ຢ່າໄປເກົາເດີ້ ບໍ່ງາມ. ຍິ້ມຢູ່. ເຮັດຫຍັງມື້ນີ້ຕອນແລງ? ມີວຽກເຮັດຫຍັງມື້ນີ້ຕອນແລງ? ບໍ່ໄດ້ເຮັດຫຍັງ. ບໍ່ເຮັດຫຍັງເລີຍ. ໜຶ້ງເຂົ້າເດ້? ໜຶ້ງແລ້ວ. ຮະ? ໜຶ້ງແລ້ວ. ໂອ້ 2 ໂມງໜຶ້ງເຂົ້າເລີຍ. ນ້ຳເດ້? ຕັກແລ້ວ? ຕັກບໍ່ນ້ຳມື້ນີ້ ຫຼືບໍ່ໄດ້ຕັກ? ຕັກ. ຕັກເນາະ. ຕັກນ້ຳກິນນ້ຳໃຊ້. ໂອ້ ອາກາດເຢັນໆພຸ້ນແຫຼະ ຈັ່ງໄປຕັກ. ນ້ອງປຽນເດ້ ເຮັດຫຍັງມື້ນີ້? ເສຍຫຍ້າ. ເສຍຫຍ້າ ແລ້ວແລ້ວ? ແລ້ວ. ພັກຜ່ອນ. ໂດຍ. ອໍ ໜຶ້ງແລ້ວເຂົ້າ? ໜຶ້ງແລ້ວ. ນ້ຳເດ້? ນ້ຳບໍ່ໄດ້ຕັກ. ບໍ່ໄດ້ຕັກເນາະ. ໂດຍ. ອໍ ເພິ່ນມີເອື້ອຍໃພ້ ສະບາຍໄປແດ່. ເພິ່ນນີ້ມີເອື້ອຍໃພ້ ໄດ້ເອື້ອຍໃພ້ແດ່ເນາະ. ໂດຍ. ເພິ່ນໄດ້ເອື້ອຍໃພ້ແລ້ວສະບາຍໄປ ໄດ້ເອື້ອຍໃພ້ແລ້ວບໍ່ລຳບາກ ງານບ້ານຈະຜ່ອນລົງ. ຖ້າບໍ່ມີເອື້ອຍໃພ້ແລ້ວງານຈະຫຼາຍກວ່າເກົ່າ. ຕັກນ້ຳຕຳເຂົ້າເດ້ ສ່ວນຫຼາຍຈະເປັນວຽກເອື້ອຍໃພ້ເນາະ ນ້ອງປຽນເນາະ. ໂດຍ. ໄປເສຍຫຍ້າຈັກຄົນມື້ນີ້? ສອງຄົນ. ສອງຄົນ. ເອົາຫຍັງໄປກິນ? ກິນເຂົ້າຢູ່ເຮືອນ ຫຼືກິນເຂົ້າຢູ່ສວນຢູ່ໄຮ່ເລີຍ? ຢູ່ສວນ. ເອົາໄປກິນຢູ່ພຸ້ນເລີຍ? ໂດຍ. ເອົາຫຍັງໄປກິນລະ? ໜໍ່ໄມ້. ໜໍ່ໄມ້. ໂດຍ. ແຊບບໍ່ໜໍ່ໄມ້? ບໍ່ໄດ້ແຊບ. ບໍ່ແຊບເນາະ. ໂດຍ. ກິນຫຍັງຈະແຊບສະບາດນີ້? ກິນໄກ່ແຊບ. ໂອ້ຍ ກິນໄກ່ ກິນຕົວໄກ່ເນາະ. ໂດຍ. ດຽວໄປເອົາກ້ອງໃຫຍ່ມາຖ່າຍຢູ່ນີ້ກ່ອນ ຫາມຸມຖ່າຍເທົ່ານັ້ນ. ເອົາກ້ອງໃຫຍ່ມາເທີ. ໂອ້ ແມ່ບ້ານຫິວເຂົ້າ. ອາກາດເຢັນໆ ໄປຫາຖ່າຍຢູ່ຫ້ວຍງາມເນາະ ຖ່າຍຮູບງາມ. ເສຍດາຍນ້ອງຕຽງບໍ່ມີໂທລະສັບກັບນ້ອງປຽນນີ້ ສົ່ງຮູບໃຫ້. ໄປຮັບຈ້າງຫຍັງຈະໄດ້ໂທລະສັບຊະ ບໍ່ ເຮັດໃດຈະມີໂທລະສັບໃຊ້ຊະ. ນ້ອງຕຽງເພິ່ນວ່າ ໂອ້ ບໍ່ມີໂທລະສັບໃຊ້ ເຮັດໃດຈັ່ງມີໂທລະສັບໃຊ້ຊະ. ໂອ້ ໄດ້ຫຼິ້ນໂທລະສັບນີ້ຕິດເລີຍໄດ໋ນີ້ໄດ໋. ຍາກເຕີມເງິນອີກບໍ່? ບໍ່ຍາກແລ້ວເນາະ ໄປຂາຍຜັກກໍໄດ້ແລ້ວ ໄປຮັບຈ້າງ ຮັບຈ້າງເສຍຫຍ້າ ຮູດເຂົ້າໄດ້ຢູ່. ຂໍໃຫ້ມີໂທລະສັບກ່ອນ ລາວວ່າ ໄວລຸ້ນຊ່ຳນີ້ພໍມີແລ້ວໂທລະສັບ ຫຼິ້ນໂຊຊຽວຕາມບ້ານຕາມເມືອງ. ເດັກນ້ອຍທັງນັ້ນຫຼາຍອີ່ຫຼີ. ເຫັນຖ່າຍຮູບແລ້ວງາມບໍ່? ເຫັນແລ້ວບໍ່ຮູບ? ດຽວຊິໃຫ້ເບິ່ງ. ບໍ່ມີໂທລະສັບກໍບໍ່ໄດ້ເຫັນຮູບຕົວເອງໃນໂຊຊຽວອີກແລ້ວເນາະ. ອົດເອົາ. ເຮັດໃດຈະມີໂທລະສັບໃຊ້ຊະ? ນ້ອງປ່ຽນ ນ້ອງຕຽງນີ້ບໍ່ມີໝົດເລີຍເນາະ ບໍ່ມີໃຜມີເນາະ. ໂດຍ ເຈົ້າກໍມີບໍ່? ບໍ່ມີ. ບໍ່ມີເນາະ ແລ້ວບໍ່ໄດ້ຫຼິ້ນໂຊຊຽວເບິດເນາະ. ດີແລ້ວ ຈັ່ງບໍ່ນະ ຈັ່ງບໍ່ເປືອງເງິນຕື່ມບັດ. ຢາກໄດ້ຄືກັນບໍ່ໂທລະສັບ? ຢາກໄດ້. ຢາກໄດ້ ບໍ່ມີເງິນ ບໍ່ມີເງິນຊື້ເນາະ. ແພງໄດ໋ ໜ່ວຍໜຶ່ງກະ 2-3 ລ້ານພຸ້ນແຫຼະ ໜ່ວຍ 2.5 ລ້ານຂຶ້ນໄປລະພໍດີງາມ. ໂທລະສັບໂຊຊຽວ ຫຼິ້ນໂຊຊຽວຊຸມື້ນີ້ຕ້ອງມີໄວລຸ້ນເນາະ ຕິກຕັອກເນາະ. ໂດຍ. ໂອ້ ຫຼິ້ນຕິກຕັອກແຮ່ງ FC ຫຼາຍ. ເຮັດໃດຈັ່ງໄດ້ເງິນຊື້ໂທລະສັບຊະບັດນີ້? ໄປຂາຍຫຍັງ? ບໍ່ໄດ້ຂາຍຫຍັງ. ຄິດວ່າຫາເງິນແນວໃດຈັ່ງໄດ້ເງິນ? ບໍ່ຕ້ອງປ່ຽນ. ຄິດວ່າຫາແນວໃດຈັ່ງໄດ້ເງິນຊື້ໂທລະສັບ? ມີ. ບໍ່ມີວຽກເຮັດເນາະ. ເຂົາເຈົ້າບໍ່ມີວຽກເຮັດງານທຳເດ້ພີ່ນ້ອງ. ເຮົາຖາມເລື່ອງນັ້ນ ເຂົາເຈົ້າກໍຍອມໂລດແຫຼະ ເພາະວ່າບໍ່ມີອາຊີບເດ້ ບໍ່ມີໂຮງງານ ບໍ່ມີໂຮງຈັກໂຮງງານ ບໍ່ມີຫຍັງໃຫ້ຮັບຈ້າງ ຕ້ອງໄປທຳງານອີກເມືອງໃນເມືອງພຸ້ນ ຈັ່ງສາມາດມີເງິນຊື້ເຄື່ອງຊື້ຂອງໄດ້. ກໍໜ້າເຫັນໃຈຊຸມເພິ່ນຢູ່ພີ່ນ້ອງ. ເຂົາເຈົ້າບໍ່ມີໝ່ອງຫາເດ້ ຄັນມີໝ່ອງຫານີ້ເຂົາເຈົ້າກໍມີແຫຼະ ເສື້ອຜ້າ ເງິນໃຊ້ສ່ວນໂຕພີ່ນ້ອງ. ເຮັດປະລຸກປະລ່ອຍເນາະ ແຕ່ລະຄົນກໍພີ່ນ້ອງ ມີແຕ່ຜູ້ເປັນຕາແພງ. ຫັ້ນນ້ອງປ່ຽນນະຍິ້ມ ຍິ້ມ ຍິ້ມ ບໍ່ຄືນ້ອງຕຽງນີ້ ນ້ອງຕຽງນີ້ຍິ້ມຕະຫຼອດ ນ້ອງຕຽງນີ້ ງາມນະ ນ້ອງຕຽງມື້ນີ້ນະ ສວຍ. ຢ່າຟ້າວມີຜູ້ບ່າວເດີ ໃຫ້ອ້າຍຈອຍຖ່າຍດຸໆ ມີ FC ຫຼາຍໆ. ນ້ອງປ່ຽນຄືກັນເດີ ສອງສາວໃສ່ ນ້ອງຕຽງນີ້ຍິ້ມເກັ່ງ ເວົ້າລາວດຸໆແລ້ວ ຮຽນເວົ້າເອົາ ດຽວກໍເປັນ. ໂອ້ ມື້ນີ້ມືດຝົນນີ້ແຫຼະພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນມາອີກແລ້ວ. ບໍ່ໄດ້ໄປໃສເນາະມື້ນີ້ເນາະ ນ້ຳກໍບໍ່ໄດ້ໄປຕັກ. ຜັກແຖວນີ້ມີບໍ່? ຜັກແຖວນີ້ ຜັກກູດຫຼາຍບໍ່ແຖວນີ້? ມີ. ມີບໍ່? ພາໄປເກັບແດ່ເດີມື້ໜ້າເດີ. ໂດຍ. ໄດ້ບໍ່? ໄດ້. ໄກບໍ່ໄປເກັບຜັກກູດ? ຮະ? ບໍ່ໄດ້ໄກ. ຈິລໍຄືຊິຫຼາຍເຕັມ ຢືນຫຼາຍກໍເມື່ອຍພີ່ນ້ອງ. ຢູ່ກັບນ້ອງໆເພິ່ນພີ່ນ້ອງເອີຍ ກໍດີອົກດີໃຈເນາະ ທີ່ນ້ອງໆເພິ່ນໃຫ້ຄວາມຮ່ວມມື ເລີ່ມຈະຊິນກັບກ້ອງແດ່ແລ້ວ ຍັງແຕ່ການເວົ້າການຈາຫັ້ນພີ່ນ້ອງ ຍັງບໍ່ເກັ່ງ. ເຮົາຖ່າຍດູໆ ດູໆ ດຽວນ້ອງເພິ່ນກໍມີ FC ເນາະ ມີຜູ້ໃຫຍ່ໃຈດີຝາກຫັ້ນຝາກນີ້ມາໃຫ້ ກໍດີໃຈນຳນ້ອງເພິ່ນ ຖ້າໄດ້ເນາະພີ່ນ້ອງເນາະ. ນີ້ກໍຍັງບໍ່ມີຜູ້ໃຫຍ່ໃຈດີຝາກຫຍັງມາໃຫ້ເດ້ພີ່ນ້ອງ ໄດ້ແຕ່ນ້ອງຕຽງຫັ້ນໄດ້. ດຽວນີ້ບໍ່ໄດ້ແລ້ວ ດຽວບໍ່ເຫັນມີແລ້ວພີ່ນ້ອງ. ນ້ອງປຽນ ມື້ນີ້ຈັກຊິໄດ້ເຫັນນ້ອງໆເພິ່ນເຮັດຫຍັງໃຫ້ເບິ່ງພີ່ນ້ອງເນາະ. ເຮົາກໍບໍ່ ຢູ່ໃນສອງສາວນີ້ຜູ້ໃດເຮັດກິນເປັນ? ໃຜຕຳບັກຫຸ່ງເປັນ? ບໍ່ເປັນ. ເອົ້າ ນ້ອງປຽນເດ້? ເປັນ. ເປັນບໍ່? ບໍ່. ເຍາະ ຕຳເຍາະນີ້ເປັນບໍ່? ບໍ່ເປັນ. ຮະ? ບໍ່ເປັນ. ເອົ້າ ຜູ້ໃດປີ້ງປາເປັນ? ບໍ່ເປັນ. ບໍ່ເປັນບໍ່ເຈົ້າ ນ້ອງປຽງ ນ້ອງຕຽງ? ໂດຍ. ບໍ່ໄດ້ເຮັດບໍ່? ແກງໜໍ່ໄມ້ເດ້ ຄືເຫັນແກງໜໍ່ໄມ້ຢູ່ ເປັນແກງໜໍ່ໄມ້? ເປັນ. ເປັນບໍ່ແກງໜໍ່ໄມ້? ອໍ ແກງໜໍ່ໄມ້ເປັນ ແຕ່ອັນນີ້ບໍ່ເປັນ ຕຳບັກຫຸ່ງບໍ່ເປັນ. ໂດຍ. ເອົາ ປິ່ນໜ້າມາຜິດເຫາະ ປິ່ນໜ້າມາຜິດເຫາະ ຫຼີກໄປຫຼີກມານະ. ໃຜຕົ້ມໄກ່ເປັນຊະ? ເປັນບໍ່ຕົ້ມໄກ່? ບໍ່ເປັນ. ນ້ອງຕຽງໄດ້ເປັນບໍ່? ບໍ່ເປັນ. ຢ້ານເຮົາໄກ່ເນາະ ຈັ່ງນັ້ນເນາະ. ຍັງໄວໃສຢູ່ພີ່ນ້ອງ ປະມານ 14 15 16 ປະມານນີ້ແຫຼະພີ່ນ້ອງ. ນ້ອງຕຽງນີ້ກໍຮູ້ບໍ່ອາຍຸຕົວເອງ? ບໍ່ຮູ້. ບໍ່ຮູ້. ນ້ອງປຽນເດ້? ບໍ່ຮູ້. ອໍ ປະມານ 15 16 ປີເນາະ. ນ້ອງໃຈ 17 18 ແລ້ວເດ້ ນ້ອງໃຈ ໜ້າຈະຍ່າງເຂົ້າ 18 ແລ້ວນ້ອງໃຈ. ຈັກໜ້ອຍເພິ່ນກໍມີບັດປະຈຳຕົວແລ້ວ. ນີ້ແຜນມັນຢາກໄປຫານ້ອງໃຈ ບໍ່ໄດ້ຢາກເອົາສຸເພິ່ນໄປ ກໍເປັນມື້ໜ້າອີກແລ້ວ ສຸຄົນສຸບໍ່ວ່າງ. ນ້ອງໃຈກໍເສຍຫຍ້າໄຮ່ເດ້ ອັນນີ້ກໍເສຍຫຍ້າໄຮ່ນີ້ພີ່ນ້ອງ. ເດືອນຈັກໜ້ອຍນີ້ ບັດຫຍ້າຂຶ້ນຫຼາຍນີ້ ແຮ່ງເສຍຫຼາຍແລ້ວເນາະ. ນ້ອງຈະບໍ່ໄດ້ຄ່ອຍວ່າງແລ້ວພີ່ນ້ອງ. ໂອເຄ ຈົບໄວ້ສ່ຳນີ້ກ່ອນພີ່ນ້ອງ. ມາຫຼິ້ນມາຫົວກັບນ້ອງໆເພິ່ນ ແລ້ວກໍມາເອົາເກີບມາໃຫ້ເພິ່ນ ກໍບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ເກີບເລັກໆນ້ອຍໆ ນ້ຳໃຈໃຫ້ນ້ອງເພິ່ນ. ໂອ້ ຄັນຍອດວິວປັງໆນີ້ບໍ່ໄດ້ອຸກໃຈດອກພີ່ນ້ອງ. ຍອດວິວບໍ່ປັງປານໃດ ໃຫ້ນ້ອງຕຽງນີ້ແຫຼະເນາະ ລົງນ້ອງຕຽງແລ້ວຍອດວິວປັງ. ໂອເຄ ບາຍບາຍ FC ແດ່. ບາຍບາຍ. ຄິດຮອດເດີ FC ບັດນີ້. ຄິດຮອດເດີ FC ບັດນີ້. ນ້ອງປຽນ ບາຍບາຍ ບາຍບາຍ. ຈົບຄລິບໄວ້ສ່ຳນີ້ເດີພີ່ນ້ອງເດີ ມື້ໜ້າຈັ່ງມາພໍ້ນ້ອງໆໃໝ່. ບາຍບາຍທັງສອງເລີຍບັດນີ້ ບາຍບາຍສອງຄົນເລີຍ ບາຍບາຍບັດນີ້. ບາຍບາຍ.